ສະບາຍດີທຸກຄົນ, ມື້ນີ້ຊ່ອງບ່າວກ້ອຍຈະພາມາຊົມບັນຍາກາດຍາມຄ່ຳຄືນເນາະ. ຫຼັງຈາກເລີກວຽກເລີກງານແລ້ວ ບ່າວກ້ອຍມີໂອກາດໄດ້ຖ່າຍຄລິບນີ້. ເຮົາຈະເລີ່ມຖ່າຍຈາກເສັ້ນທາງຖະໜົນ ຈາກສີ່ແຍກໄຟແດງວຽງຈະເລີນ ຫຼືວ່າໄຟແດງທາດຫຼວງ ແລ້ວຈະຖ່າຍຕົງໄປຮອດພຸ້ນແຫຼະ ຄຳສະຫວາດ ໂນນຄໍ້ ຮອດໂນນຫວາຍພຸ້ນແຫຼະທຸກຄົນ. ມາຕິດຕາມເບິ່ງນຳກັນວ່າມີຫຍັງປ່ຽນແປງໄປຫຼາຍຢ່າງບໍ່. ຫຼັງຈາກ ຖ້ານັບ 2-3 ປີທີ່ຜ່ານມາ ມາທຽບໃສ່ປີນີ້ເນາະ ປີ 2026. ອັນນີ້ວັນທີ 4 ເດືອນ 4 ປີ 2026 ທີ່ກ້ອຍກຳລັງອັດຄລິບຢູ່ນີ້ ກະເວລາ 22 ໂມງ ຫຼືວ່າ 10 ໂມງກາງຄືນ ຫຼືເພິ່ນຈະເອີ້ນວ່າ 4 ທຸ່ມເນາະ ເວລາກັບບ້ານ. ຫຼັງຈາກເລີກວຽກເລີກງານແລ້ວ ກ້ອຍກໍໄດ້ຖ່າຍ. ຕອນນີ້ກໍເລີ່ມຖ່າຍຈົນມາຮອດເຂົ້າເຂດບ້ານໂນນຄໍ້ແລ້ວພີ່ນ້ອງ, ກາຍວັດໂນນຄໍ້ເໜືອມາແລ້ວເດ້. ກາຍມາຈົນຮອດພີ້ແຫຼະ ຈະຮອດທາງລ້ຽວເຂົ້າອັນຮ່ອມບ້ານພັກຕົ້ນຄູນລະ. ມາຮອດຈຸດນີ້ກໍຈະມີຫ້າງຮ້ານຊັບສິນຄ້າຫຼາຍຢ່າງຢູ່ເນາະ. ຈົນມາຮອດຈຸດນີ້ກໍຈະມີຮ້ານຊັບສິນຄ້າບິກຊີ ອັນນີ້ນະ ບິກຊີ ສາຂາໂນນຄໍ້. ເມື່ອກ່ອນກໍບໍ່ໄດ້ມີເດ້ເນາະ ຄັນຍ້ອນໄປ 2-3 ປີຫຼັງກະ. ແລ້ວກໍຕໍ່ມາກໍຈະມີສູນຊັບສິນຄ້າຫຍັງອີກ ເຊເວັ່ນອີເລເວັ່ນນີ້ຢູ່ທາງໜ້າເນາະ ໃກ້ຈະຮອດລະ. ບອກເລີຍວ່າຕາມຖະໜົນຫົນທາງ ເສັ້ນທາງຕ່າງໆ ປັດຈຸບັນນີ້ຢູ່ໃນນະຄອນຫຼວງວຽງຈັນແມ່ນ ມັນບໍ່ງຽບເຫງົາເດ້ເນາະ ຍັງ ຜູ້ຄົນຍັງທ່ຽວຫຼາຍ. ມາຮອດລະ ມາຮອດເຊເວັ່ນອີເລເວັ່ນນີ້ ໂຕນີ້ ສາຂາໂຕນີ້ເປັນສາຂາໃຫຍ່ອີ່ຫຼີເນາະ ຢູ່ກ່ອນຈະຮອດຕະຫຼາດໃໝ່ໂນນຄໍ້ນີ້ນະ ສາຂາໃຫຍ່ສຸດໂຕນີ້. ເດີ່ນຈອດລົດກວ້າງຂວາງເນາະ ທາງໜ້າກໍຈະມີຫຍັງ ຕູ້ເພິ່ນຂາຍໄກ່ຍ່າງຫ້າດາວນີ້ ແລ້ວກໍມີຫຍັງ ໄກ່ຈໍ້ ຈຸດພິເສດຂອງ ມີຫຍັງກໍ ເຊເວັ່ນອີເລເວັ່ນ ກໍຈະມີຮ້ານຂາຍໄກ່ຍ່າງຫ້າດາວຢູ່ທາງໜ້າທຸກສາຂາເລີຍແຫຼະເນາະ. ເຮົາແວ່ຊົມແປັບໜຶ່ງ ຫຼັງຈາກນີ້ເຮົາກໍຊິເດີນທາງຕໍ່ເນາະ ຖ່າຍໃຫ້ທຸກຄົນໄດ້ເບິ່ງຕໍ່ນຳກັນເນາະ. ຮອດໜ້າຕະຫຼາດໂນນຄໍ້ ກໍຈະມຸ່ງໜ້າສູ່ພຸ້ນແຫຼະ ຄຳສະຫວາດ ໂນນຫວາຍ. ຕອນນີ້ກໍຮອດຕົງໜ້າຕະຫຼາດລະ ດຽວນີ້ຢູ່ຕໍ່ໜ້າຕະຫຼາດເລີຍ ຕະຫຼາດໂນນຄໍ້ ຕະຫຼາດໂນນຄໍ້ໃໝ່. ທີ່ເບື້ອງຂວານີ້ຍັງມີຮ້ານອາຫານທີ່ວ່າຟາສຟູດເດ້ ເພິ່ນມາຂາຍຫຍັງ ແຮມເບີເກີ ມີແຮມເບີເກີ ຊີສເບີເກີ ຂາຍເຟຣນຊ໌ຟຣາຍ ພວກອາຫານຈານດ່ວນເນາະ. ກໍມີຫຼາຍໆຢ່າງທີ່ວ່າເກີດຂຶ້ນເນາະ ບ້ານເຮົາ ເຂດຖະໜົນຫົນທາງເສັ້ນນີ້ກໍຖືວ່າຈະເລີນຂຶ້ນເນາະ. ເບື້ອງຊ້າຍນີ້ກໍຍັງມີຫຍັງ ຮ້ານບຸບເຟໃຫຍ່ ສູນຫຍັງ ມາລ່າຮອດພອດ ຫຼາຍຄົນກໍຊິຮູ້ເນາະ ຂ້າງຕະຫຼາດໂນນຄໍ້. ແລ້ວກໍກາຍມາເລື້ອຍໆ ມາເລື້ອຍໆ ເຂົ້າສູ່ເຂດຄຳສະຫວາດແລ້ວເດ້ ບາດນີ້ນະເນາະ ເຂດຄຳສະຫວາດນີ້. ສັງເກດຢູ່ເບື້ອງຂວາມືເດີທຸກຄົນ ກໍຈະມີຫ້າງຮ້ານຫຼາຍ ຈົນມາຮອດນີ້ ບ່ອນພຸ້ນ ຈຸດແດງໆ ເຮົາແນມເຫັນນີ້ ອັນນີ້ຊຸບເປີມາເກັດໂຊກທະວີເດ້ນີ້ ຊຸບເປີມາເກັດໂຊກທະວີ. ໂອ້ ເປັນສູນໃຫຍ່ ຊຸບເປີມາເກັດໃຫຍ່ ເປັນຮ້ານສະດວກຊື້ ດຽວນີ້ກຳລັງຈະເລີນເນາະ. ເວົ້າເລື່ອງອັນຊຸບເປີມາເກັດໂຊກທະວີນີ້ ຢູ່ໃສກໍມີ ມີຫຼາຍສາຂາຢູ່ທົ່ວນະຄອນຫຼວງວຽງຈັນ. ຄືຊິແມ່ນເພິ່ນເປີດຕະຫຼອດ 24 ຊົ່ວໂມງບໍ່ນະ ເພາະວ່າກາຍມາຕອນ 10 ໂມງ 11 ໂມງ ບ່າຍໂມງກໍຍັງເຫັນຢູ່. ວ່າບໍລິການຕະຫຼອດ 24 ຊົ່ວໂມງບໍ່ ກໍບໍ່ແນ່ໃຈເນາະ. ນີ້ມານີ້ກໍມີຮ້ານເບຍ ມີຮ້ານຄາຣາໂອເກະ ຮ້ານບັນເທີງ. ໃກ້ຊິຮອດປ້ຳນ້ຳມັນຄຳສະຫວາດລະ ຈະຮອດສາມແຍກ ໃກ້ຈະຮອດສາມແຍກໄຟແດງບ້ານຄຳສະຫວາດເນາະ. ລ້ຽວຂວາກໍຈະໄປໂນນຫວາຍ ເມືອງນ້ອຍ ຊຽງດາ. ຄັນຕົງໄປຊື່ກໍຈະແມ່ນໄປພຸ້ນລະ ສົມສະຫງ່າ. ທຸກຄົນຕິດຕາມມາເລື້ອຍໆເດີ ໃຫ້ກຳລັງໃຈ. ໃຜທີ່ເຂົ້າມາຮັບຊົມກໍຢ່າລືມກົດໄລ ກົດຕິດຕາມຊ່ອງບ່າວກ້ອຍໃຫ້ແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບເນາະ ຖ່າຍໄດ້ໃຫ້ທຸກຄົນໄດ້ເບິ່ງໄດ້ຮັບຊົມນຳກັນໃນປັດຈຸບັນ ທີ່ວ່າບ້ານເມືອງເຮົາຈະເລີນຂຶ້ນເນາະ ແຕ່ວ່າແມ່ນຫຍັງ ຄ່າຄອງຊີບກໍແຮງແພງຂຶ້ນ ໂດຍສະເພາະດຽວນີ້ກໍແມ່ນນ້ຳມົກນ້ຳມັນເນາະ ລາຄານ້ຳມັນພຸ່ງປີ๊ດເລີຍ. ແຕ່ວ່າຄົນເຮົາກໍຕ້ອງສູ້ໆເນາະ ໃຊ້ຊີວິດຕໍ່ໄປເນາະ. ມັນເປັນເລື່ອງທຳມະດາກົນໄກຂອງຊີວິດຂອງມະນຸດໂລກເນາະ. ເວົ້າເລື່ອງເສດຖະກິດກໍໄດ້ ມີແຕ່ສູ້ໆຢ່າງດຽວ. ຕອນນີ້ກໍລ້ຽວຂວາມາລະ ລ້ຽວຂວາເຂົ້າມາສູ່ບ້ານໂນນຫວາຍເດ້. ມື້ນີ້ເຂົ້າເຂດບ້ານໂນນຫວາຍເນາະ. ເຂດນີ້ກໍຍັງມີຮ້ານບັນເທີງ ຮ້ານເບຍຕ່າງໆ ເຊັ່ນວ່າຮ້ານນີ້ ທີ່ວ່າຫຼາຍຄົນຮູ້ຈັກດີເນາະ ກໍເປັນຮ້ານປີ້ງແບ້ ແຈັກປີ້ງແບ້ນີ້ ໂອ້ ໂດ່ງດັງອັນດັບໜຶ່ງເນາະ ລູກຄ້າເຕັມຮ້ານທຸກມື້. ຮ້ານແຈັກປີ້ງແບ້ ນີ້ໆໆ ໂຕນີ້ ຮ້ານແຈັກປີ້ງແບ້. ແລ້ວອັນນີ້ຮ້ານຫຍັງ ຂາຍໝີ່ຊາຍສີ່ ໝີ່ກ້ຽວນີ້ນະ ກາຍມາກີ້ນີ້. ໂອ້ ມີຫຼາຍຢ່າງເນາະ. ຖະໜົນເສັ້ນນີ້ກໍບໍ່ງຽບເຫງົາເລີຍ ໝົດຄືນສອດແຈ້ງ ບັນຍາກາດຄຶກຄື້ນຕະຫຼອດ. ເອົາ ກໍເລາະມາເລື້ອຍໆ ໃນເຂດບ້ານໂນນຫວາຍ ອັນນີ້ເນາະ ຢູ່ເຂດບ້ານໂນນຫວາຍລະ. ນີ້ເດ້ຮ້ານແຈັກປີ້ງແບ້ທີ່ຂ້ອຍເວົ້າ ນີ້ແຈັກປີ້ງແບ້ຢູ່ເບື້ອງຂວານີ້. ທຳມະດາຕໍ່ມັນ ມັນກໍຈະມີປີ້ງແບ້ສະຫວັນ ແຕ່ກໍຄືບໍ່ເຫັນເປີດເນາະ. ແລ້ວກໍມີຮ້ານອາຫານມາຊິວຢູ່ເບື້ອງຂວາເຮົາ ເບື້ອງຊ້າຍກໍລ້ຽວເຂົ້າໄປກັບສະຖານີລົດໄຟຄຳສະຫວາດເນາະ. ແຕ່ວ່າມາຊິວຫັ້ນເພິ່ນຍ້າຍໄປບ່ອນອື່ນລະ ຍ້າຍໄປທາງບຶງທາດຫຼວງເນາະ. ຜູ້ທີ່ວ່າເຄີຍມາຫຼິ້ນມາທ່ຽວກາງຄືນກໍຈະຮູ້ດີ. ມາຮອດຕອນນີ້ກໍແມ່ນຮ້ານອາຫານຊົມບຶງ ອັນນີ້ມີມາແຕ່ດົນແລ້ວນີ້ນະ ເພິ່ນປັບປຸງໃໝ່ ໄຟແສງສີເຕັມເລີຍ. ໂອ້ ອຸດົມສົມບູນແບບຈະເລີນຊັ້ນຊະ ເຂດນີ້ກໍໄດ້ ບໍ່ງຽບເຫງົາເລີຍ ຖະໜົນເສັ້ນນີ້ນະ. ໃຜໄດ້ມາກໍມາແວ່ມາທ່ຽວໄດ້ເນາະ ມີຮ້ານບັນເທີງ ຮ້ານອາຫານ ມີຮ້ານສະດວກຊື້ ສິ່ງອຳນວຍຄວາມສະດວກຕ່າງໆ ມາໃນຍາມຄ່ຳຄືນກໍມີເນາະ ເພິ່ນເປີດຕະຫຼອດນີ້. ມາຮອດນີ້ກໍຊິໄດ້ຈົບຄລິບໄວ້ສ່ຳນີ້ສາກ່ອນເດີ. ຂໍຂອບໃຈທຸກຄົນເນາະທີ່ເຂົ້າມາຮັບຊົມ. ຢ່າລືມກົດໄລ້ ກົດຕິດຕາມຊ່ອງບ່າວກ້ອຍ Channel ໄວ້ເນາະ. ເອົາ ແລ້ວພົບກັນໃໝ່ໃນຄລິບຕໍ່ໆໄປເນາະ. ບາຍບາຍ.